ສະຫະພັນກຳມະບານ ກະຊວງການຕ່າງປະເທດ ໄດ້ຈັດກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວຄັ້ງທີ 12 ພ້ອມທັງມອບຫຼຽນກາ ແລະ ທຸງໄຊ ໃນນາມທີ່ໄດ້ຮັບນາມມະຍົດຂໍ້ແຂ່ງຂັນຫ້າເປັນເຈົ້າ 4 ປີຊ້ອນ ໃນຕອນເຊົ້າຂອງວັນທີ 6 ພຶດສະພາ 2025 ທີ່ສູນກາງຮ່ວມມືສາກົນ ແລະ ຝຶກອົບຮົມ ICTC. ເຂົ້າຮ່ວມກອງປະຊຸມມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ເລັບ ໄຊຍະພອນ ປະທານສູນກາງສະຫະພັນກຳມະບານລາວ, ມີຄະນະນຳຜູ້ຕາງໜ້າຈາກສາມອົງການຈັດຕັ້ງມະຫາຊົນ ແລະ ຜູ້ແທນສົມບູນ. ທ່ານ ຄຳໄພ ພັນທອງດີ ຮັກສາການປະທານຄະນະບໍລິຫານງານສະຫະພັນກຳມະບານ ກະຊວງການຕ່າງປະເທດ ໄດ້ຜ່ານບົດລາຍງານການເມືອງ, ແຜນພັດທະນາກຳມະບານ 5 ປີທີ່ຜ່ານມາ ແລະ ທິດທາງແຜນການ 5 ປີໃນຕໍ່ໜ້າ. ບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານ ກະຊວງການຕ່າງປະເທດ ສະໄໝທີ 11 ໃນໄລຍະ 5 ປີທີ່ຜ່ານມາ, ເຊິ່ງໄດ້ສັງເກດຕີລາຄາຢ່າງເລິກເຊິ່ງ ແລະ ຄົບຖ້ວນຕໍ່ກັບການນຳພາຂອງຄະນະບໍລິຫານງານສະຫະພັນກຳມະບານ ກະຊວງການຕ່າງປະເທດ, ໂດຍໄດ້ຈັດຕັ້ງເອົາໃຈໃສ່ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຕົນໃນແຕ່ລະຄັ້ງທີ່ຜ່ານມາ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກກະຊວງການຕ່າງປະເທດ, ມະຕິກອງປະຊຸມໃຫຍ່ຂອງສູນກາງສະຫະພັນກຳມະບານລາວຄັ້ງທີ 8 ລວມເຖິງການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ, ຫັນເຂົ້າສູ່ການເຄື່ອນໄຫວວຽກງານຕົວຈິງໃຫ້ທົ່ວເຖິງທຸກຂົງເຂດວຽກງານທີ່ຮັບຜິດຊອບ, ເຊິ່ງໄດ້ຮັບຜົນສຳເລັດຢ່າງຈົບງາມ. ຄຽງຄູ່ກັນນັ້ນ, ພາຍໃຕ້ການນຳພາຂອງພັກ, ໂດຍສະເພາະແມ່ນຄະນະພັກ ກະຊວງການຕ່າງປະເທດ, ສູນກາງສະຫະພັນກຳມະບານລາວ ແລະ ຄະນະບໍລິຫານງານສະຫະພັນກຳມະບານ ເຮັດໃຫ້ຖັນແຖວສະມາຊິກກຳມະບານ, ພະນັກງານລັດຖະກອນ ພາຍໃນກົງຈັກການຈັດຕັ້ງຂອງກະຊວງການຕ່າງປະເທດ ມີແນວຄິດທຸ່ນທ່ຽງ, ຕັ້ງໜ້າໃນການເຮັດໜ້າທີ່ການເມືອງຂອງຕົນ, ສາມາດຕອບສະໜອງດ້ານວິຊາສະເພາະຕາມຄວາມຮຽກຮ້ອງຕ້ອງການຂອງພັກລັດ. ໃນຕໍ່ໜ້າ, ສະຫະພັນກຳມະບານກະຊວງການຕ່າງປະເທດ ຈະເອົາໃຈໃສ່ໃນການຍົກລະດັບທາງດ້ານແນວຄິດການເມືອງ, ຕິດພັນກັບການຍົກສູງປະສິດທິພາບໃນການເຮັດໜ້າທີ່ການເມືອງ, ການຕ່າງປະເທດຢ່າງມີວິທະຍາສາດ ແລະ ມີປະສິດທິພາບ, ຍົກສູງຂີດຄວາມສາມາດໃນການເປັນເສນາທິການໃຫ້ແກ່ຄະນະພັກກະຊວງການຕ່າງປະເທດ ເພື່ອເຄື່ອນໄຫວວຽກງານກຳມະບານ ກ່ຽວກັບວຽກງານການຕ່າງປະເທດ ແລະ ວຽກງານວິຊາສະເພາະ ໃນການຜັນຂະຫຍາຍມະຕິຂອງອົງຄະນະພັກກະຊວງ, ມະຕິກອງປະຊຸມໃຫຍ່ຂອງສູນກາງສະຫະພັນກຳມະບານລາວ ມາເປັນແຜນການ, ສືບຕໍ່ໃນການຊີ້ນຳນຳພາການເມືອງແນວຄິດຂອງສະມາຊິກກຳມະບານທີ່ຂຶ້ນກັບກະຊວງການຕ່າງປະເທດ ທີ່ປະຈຳການຢູ່ພາຍໃນ ແລະ ຕ່າງປະເທດ ເພື່ອຍົກສູງຄຸນທັດການເມືອງ, ປັບປຸງສ້າງວຽກເຮັດງານທຳ, ລວມໄປເຖິງວຽກງານກຳມະບານໃຫ້ມີຄວາມເຂັ້ມແຂງໃນການເຄື່ອນໄຫວ, ປະກອບສ່ວນເຂົ້າໃນວຽກງານການຕ່າງປະເທດ ກໍຄືວຽກງານວິຊາສະເພາະ, ເອົາໃຈໃສ່ໃນການຊີ້ນຳນຳພາວຽກງານກຳມະບານ ກໍຄືກຳມະບານຮາກຖານຢູ່ພາຍໃນ ແລະ ຕ່າງປະເທດ, ເປັນເຈົ້າການໃນການສ້າງຮາກຖານກຳມະບານຂອງຕົນໃຫ້ກາຍເປັນກຳມະບານຫ້າເປັນເຈົ້າ. ຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕປ່ອນບັດຄັດເລືອກຄະນະບໍລິຫານງານສະຫະພັນກຳມະບານກະຊວງການຕ່າງປະເທດຊຸດໃໝ່ ຈຳນວນ 13 ສະຫາຍ ແລະ ກອງປະຊຸມຄັ້ງປະຖົມມະລຶກໄດ້ເລືອກເອົາຄະນະບໍລິຫານງານສະຫະພັນກຳມະບານກະຊວງການຕ່າງປະເທດຊຸດໃໝ່ ໂດຍເລືອກເອົາທ່ານ ກັນຍາ ຄຳມຸງຄຸນ ເປັນປະທານສະຫະພັນກຳມະບານກະຊວງການຕ່າງປະເທດ, ທ່ານ ບຸນທະລາ ປັນຍາວິຈິດ ເປັນຮອງປະທານຜູ້ທີ 1 ທັງເປັນປະທານກວດກາ, ທ່ານນາງ ວອນຄຳ ເຈືອງມະນີວົງ ເປັນຮອງປະທານ. ໃນກອງປະຊຸມໃນຄັ້ງນີ້ ຍັງໄດ້ມີພິທີມອບຫຼຽນກາກຳມະບານໃຫ້ແກ່ຄະນະນຳກະຊວງການຕ່າງປະເທດ ແລະ ພິທີເປີດປ້າຍກຽດຕິຍົດ, ຫຼັ່ນຄ້ອງ, ມອບຫຼຽນກາ ແລະ ທຸງໄຊ ໃຫ້ແກ່ສະຫະພັນກຳມະບານກະຊວງການຕ່າງປະເທດ ທີ່ໄດ້ຮັບນາມມະຍົດຂໍ້ແຂ່ງຂັນຫ້າເປັນເຈົ້າ 4 ປີຊ້ອນ.